ດີ ມາເຮັດວຽກເນາະ ມື້ນີ້ມາເຮັດວຽກ ມື້ນີ້ວັນທີ 26 ເດືອນ 10 2022 ຕົງກັບວັນອັງຄານ ວັນພຸດເນາະ ວັນພຸດຂອງປະຈຳອາທິດ ກໍໄດ້ມານັ່ງກິນເຂົ້າຕາມເຄີຍ ບໍ່ໄດ້ເຮັດຫຍັງ ມານັ່ງກິນເຂົ້າຢູ່ໂຮງອາຫານ ກໍຖາມວ່າມີຜູ້ໃດກິນນຳແດ່ ບໍ່ມີເນາະ ຢູ່ຜູ້ດຽວ ກິນເຂົ້າຄົນດຽວ ໄປຄົນດຽວ ມາຄົນດຽວ ເຮັດວຽກ ຮອດໂມງເຮັດວຽກກໍເຮັດວຽກເນາະ ຮອດໂມງກິນເຂົ້າກໍກິນເຂົ້າ ຮອດໂມງເມືອກໍເມືອ ໃຊ້ຊີວິດແບບຄ່ອນຂ້າງຈະສະບາຍໆ ບໍ່ວົນກັບເພິ່ນ ທີ່ແທ້ບໍ່ແມ່ນເພິ່ນເນາະ ບໍ່ແມ່ນວ່າບໍ່ວົນກັບເພິ່ນ ແຕ່ເພິ່ນນັ້ນບໍ່ວົນກັບເຮົາ ແຕ່ວ່າກະບໍ່ເປັນຫຍັງເນາະ ເຮົາກະຢູ່ຄົນດຽວ ກິນຄົນດຽວ ໄປຄົນດຽວ ແຕ່ຖາມວ່າມີຫຼາຍຄົນບໍ່ຢູ່ໂຮງງານ ມີຫຼາຍ ມີຫຼາຍຄົນ ບໍ່ຕ່າງຫຍັງກັບຢູ່ບ່ອນເຮັດວຽກບ່ອນເກົ່າເນາະ ມັນກະໜ້າຕື່ນເຕັ້ນດີ ຢູ່ໂຮງງານຕັດຫຍິບເນາະ ໂຮງງານຕັດຫຍິບຂອງນັກທຸລະກິດໄທ ເພິ່ນມາລົງທຶນ ແຕ່ວ່າເພິ່ນມາເຮັດໄດ້ຫຼາຍປີແລ້ວແຫຼະ ແຕ່ວ່າອີງໃສ່ກັບຄວາມຮູ້ຄວາມສາມາດເນາະ ໃນດ້ານທີ່ເຮົາຖະໜັດ ຖ້າໄປເຮັດອັນອື່ນທີ່ບໍ່ຖະໜັດກະຊິບໍ່ກ້າໄປເນາະ ກະເອົາຕົວເກົ່າທີ່ເຮົາເຄີຍເຮັດຢູ່ບ່ອນເກົ່ານັ້ນມາໃຊ້ຢູ່ນີ້ເນາະ ກະອັນນີ້ກະເປັນສະຖານທີ່ຫໍພັກຜູ້ຍິງ ເຂົາເຈົ້າກະມີຫຼາຍຄົນ ຫຼາຍຄົນເຂົ້າມາຢູ່ ເຂົາເຈົ້າມາຈາກຕ່າງແຂວງເນາະ ແລ້ວກະມີຈຳນວນໜຶ່ງ ເຂົາເຈົ້າກະມາພັກກິນເຂົ້າຢູ່ໂຮງອາຫານຂອງບໍລິສັດເນາະ ຂອງບໍລິສັດ ແລ້ວກະມີເປັນໂຕະຢ່າງທີ່ທາງຫຼັງ ທາງຫຼັງກະເປັນໂຕະໃຜໂຕະມັນ ກະຖືວ່າເປັນອັນໜຶ່ງທີ່ໜ້າສົນໃຈ ແຕ່ວ່າຊ່ວງນີ້ກະຊ່ວງໂຄວິດຢູ່ ແຕ່ວ່າຢູ່ນະຄອນຫຼວງເນາະ ກະຄືປະເທດລາວແຫຼະ ວ່າຊີ້ຊະ ກະບໍ່ມີການພົບລາຍງານຂອງໂຄວິດເກີດຂຶ້ນອີກ ແຕ່ກະໄວ້ວາງໃຈບໍ່ໄດ້ ກະຕ້ອງໃສ່ໜ້າກາກ ໜ້າກາກກະຍັງຫ້ອຍຢູ່ຄໍ ແລ້ວກະເພິ່ນກະຍັງມີມາດຕະການເກົ່າໆ ທີ່ເຄີຍໃຊ້ກັນມາ ແຕ່ກະຍັງບໍ່ທັນຖືກຍົກເລີກເນາະ ສ່ວນໂຮງງານເອງກະຖືວ່າເຂັ້ມງວດພໍສົມຄວນ ຖ້າບໍ່ມີການໃສ່ຜ້າອັດປາກກໍອາດຈະເຂົ້າໂຮງງານບໍ່ໄດ້ ແຕ່ວ່າເວລາມານັ່ງກິນເຂົ້າກະແນວຮູ້ແຫຼະ ສະໄຕຂອງຄົນລາວເນາະ ຢູ່ເປັນກຸ່ມເປັນກ້ອນ ບໍ່ມີການໃຊ້ຄຳວ່າ social distancing ກະມີແຕ່ເຄີຍໄດ້ຢູ່ແນວໃດ ເຂົາເຈົ້າກະຢູ່ແນວນັ້ນ ມັນກະຄ່ອນຂ້າງຈະຕ້ອງປະເມີນທັງຕົວເຮົາ ແລະ ຕົວເຂົາໄປນຳກັນເນາະ ແຕ່ທັງນີ້ທັງນັ້ນກະຖືວ່າຄ່ອນຂ້າງດີ ເພາະວ່າພວກເຂົາເອງກໍເປັນກຸ່ມຄົນທີ່ບໍ່ໄດ້ໄປສຳຜັດເນາະ ແລ້ວກະຈະມີຈຳນວນໜຶ່ງ ແລ້ວກະຍາມບໍລິສັດກະມີການກວດສອບເນາະ ແຣນດອມ ສຸ່ມຕວດໂຄວິດ ກະຍັງບໍ່ທັນມີ ບໍ່ທັນເກີດເນາະ ວ່າໂຄວິດມັນເກີດຂຶ້ນໜ້ອຍຫຼາຍສ່ຳໃດ. ອັນນີ້ເນາະ ກະເປັນໂຮງງານຂອງ ໂຮງອາຫານຂອງໂຮງງານທີ່ທຣິບມາເຮັດວຽກໃໝ່ລ່າສຸດນີ້ເນາະ ເຊິ່ງວ່າໄດ້ເຮັດວຽກມາ 3 ເດືອນລະ 3 ເດືອນ ກໍໜ້າຈະປະມານນີ້. ສ່ວນຫຼາຍຄົນກໍຖາມວ່າ ເຈົ້າເຮັດວຽກອີ່ຫຍັງ ຢູ່ໃສ? ບອກໄດ້ເລີຍເນາະວ່າເປັນຜູ້ຊ່ວຍ ເປັນຜູ້ຊ່ວຍເພິ່ນ ກະຮອດໂມງເລີກ ເຮົາກະເລີກ ຄືພະນັກງານທົ່ວໄປແຫຼະ ບໍ່ໄດ້ມີສິດອຳນາດອີ່ຫຍັງນະ ກໍໄດ້ຮັບຟັງຕາມນະໂຍບາຍຂອງຜູ້ບໍລິຫານເພິ່ນເນາະ ບໍ່ໄດ້ມີສິດ ບໍ່ມີອຳນາດອີ່ຫຍັງ ກະເປັນພະນັກງານຄົນໜຶ່ງ ເຊົ້າກິນຄ່ຳຄືເກົ່າ. ແຕ່ກະຈາກກິດຈະກຳທີ່ເຮົາເຄີຍເຮັດມາຫຼາຍປີເນາະ ແຕ່ມາປ່ຽນແບບນີ້ກໍໜ້າຕື່ນເຕັ້ນດີ ເປັນສິ່ງທີ່ໄດ້ຮຽນຮູ້ໃໝ່ໆ ຝຶກຝົນຕົນເອງເນາະ ສິ່ງທີ່ບໍ່ເຄີຍເຮັດ ເຂົາເຈົ້າກໍເອີ້ນວ່າການພັດທະນາ ແລະ ສິ່ງທີ່ບໍ່ຢາກເຮັດແມ່ນການປ່ຽນແປງ ເຂົາກໍວ່າຈັ່ງຊີ້ເດ້ເນາະ ແຕ່ວ່າເຮົາເອງຢາກພັດທະນາ ບໍ່ຢາກປ່ຽນແປງວ່າຊີ້ຊະ ກໍເລີຍຈຶ່ງຄ່ອຍຍ້າຍຈາກກິດຈະກຳເກົ່າມາເປັນກິດຈະກຳໃໝ່ທີ່ມາເນາະ ມາເຮັດ ຕ່າງແຕ່ວ່າໜ້າທີ່ອັນເກົ່າ ກໍບໍ່ມີອີ່ຫຍັງປ່ຽນແປງ ຍົກເວັ້ນແຕ່ໄມ້ຖູແຂ້ວເນາະ. ໂອເຄ ມື້ນີ້ກໍຖືວ່າເປັນຄລິບວິດີໂອທີ່ມາຊວນຫົວ ຫ່າງຫາຍກັນໄປຫຼາຍປີ ກໍເລີຍໄດ້ອັດວິດີໂອນີ້ໄວ້ເພື່ອໝູ່ເພື່ອນທີ່ຜູ້ໃດກຳລັງຊອກວຽກເຮັດງານທຳ ຫຼືວ່າຜູ້ໃດກຳລັງມີຄວາມຄິດເຫັນທີ່ແຕກຕ່າງ ກໍສາມາດແລກປ່ຽນຄວາມຮູ້ເນາະ ແລກປ່ຽນປະສົບການຢູ່ນຳກັນໄດ້ ເພາະວ່າອ້າຍຮູ້ສອງນ້ອງຮູ້ໜຶ່ງກໍເປັນອັນໜຶ່ງທີ່ສຳຄັນ ບໍ່ມີຜູ້ໃດເນາະ ທີ່ວ່າຈະເກັ່ງເກີນຮ້ອຍວ່າຊີ້ຊະ ແຕ່ສ່ວນຕົວຂ້າພະເຈົ້ານີ້ບອກໄດ້ເລີຍວ່າ ບໍ່ຄ່ອຍເກັ່ງພໍປານໃດ ກະຖາມວ່າພໍໄດ້ກິນເຂົ້ານຳເພິ່ນວ່າຊີ້ຊະ ບໍ່ແມ່ນຖ່ອມຕົວເນາະ ກໍເວົ້າຄວາມຈິງ ເວົ້າຄວາມຈິງວ່າຄວາມສາມາດເຮົາມັນເປັນແບບໃດ ເຮົາກໍເອົາຄວາມສາມາດ ຫຼືວ່າຈຸດແຂງຂອງເຮົາ ຈຸດແຂງຂອງເຮົາມາໃຊ້ງານຄືເກົ່າ ແຕ່ມັນກໍອາດຈະມີບາງຈຸດທີ່ເຮົາບໍ່ສາມາດທີ່ເຮັດໄດ້ຄືກັບເພື່ອນຮ່ວມງານຜູ້ອື່ນ ແຕ່ເຮົາກໍເອົາຈຸດແຂງຂອງເຮົາມາໃຊ້ ແລ້ວກະດັ່ງນັ້ນຈຶ່ງຮຽນຮູ້ໃນການສ້າງວິດີໂອເນາະ ສ້າງວິດີໂອ ແລ້ວກະອັບໂຫຼດລົງໃຫ້ໝູ່ເພື່ອນເນາະ ໄດ້ເຫັນ ໄດ້ເຂົ້າມາໂອ້ລົມສົນທະນາ. ນັບຕັ້ງແຕ່ນີ້ຕໍ່ໄປ ເຮົາກໍຈະມີການເປີດອັບໂຫຼດ ບໍ່ແມ່ນເນາະ ກໍເປັນການອັບຂໍ້ມູນ ອັບວິດີໂອລົງເປັນປະຈຳ ນັບຕັ້ງແຕ່ນີ້ເປັນຕົ້ນໄປ ເພື່ອຫຍັງ? ເພື່ອໃຫ້ຫຼາຍຄົນໄດ້ຮັບຮູ້ວ່າ ເປັນແບບໃດ ເປັນກິນຢູ່ ການໄປການມາ ການໃຊ້ຊີວິດ ການແລກປ່ຽນຕ່າງໆເນາະ ເຮົາສາມາດປຶກສາຫາກັນໄດ້ ຢ່າງທີ່ບອກໄປ ອ້າຍຮູ້ສອງນ້ອງຮູ້ໜຶ່ງເນາະ. ໂອເຄ ສຳລັບວິດີໂອນີ້ກໍເປັນວິດີໂອທີ່ເປີດຫົວເລື່ອງໃນໝູ່ເພື່ອນທີ່ມີຄວາມສົນໃຈຢາກເຂົ້າມາແລກປ່ຽນປະສົບການນະ ກໍສາມາດຕິດຕໍ່ເນາະ ຫຼືວ່າຄອມເມັນຢູ່ກ້ອງຄລິບວິດີໂອຕົວນີ້ໄດ້ເນາະ ເພື່ອຖ້າທັນຕອບກໍຈະມາຕອບເປັນວິດີໂອ ຖ້າບໍ່ທັນກໍອາດຈະມາ ກໍຈະຊ້າໜ້ອຍ ຈະຊ້າໜ້ອຍໜຶ່ງເນາະ. ດັ່ງນັ້ນສຳລັບຄລິບວິດີໂອນີ້ກໍຂໍຂອບໃຈເນາະ ໝູ່ເພື່ອນທຸກຄົນທີ່ເຂົ້າມາສະໜັບສະໜູນ ຫຼືວ່າມາຄອມເມັນໃຫ້ກຳລັງຈິດກຳລັງໃຈກັບທິບເນາະ ໄດ້ນັບຕັ້ງແຕ່ນີ້ຕໍ່ໄປເນາະ. ຂໍຂອບໃຈເຈົ້າ ບາຍບາຍ.